ມັກຫຼາຍຣັດເຊຍນັ້ນ ມັກຫຼາຍ. ຢາກເປັນຣັດເຊຍວ່າຊັ້ນ. ອັນນີ້ແຫຼະພີ່ນ້ອງ. ລູກຫຼານລາວແດງ ຖ້າປ່ຽນທັນກະທັນ ສະບາຍດີດອງ. ຖ້າປ່ຽນບໍ່ທັນກະຫາຍະນະເດີ ຊິບອກໃຫ້ເດີ. ສູຢ່າອ້າງວ່າສູເປັນເສດຖີເດີ. ພວກເສດຖີໃໝ່ທີ່ກິນບ້ານກິນເມືອງນີ້ນະ ຈະບໍ່ເຫຼືອຫຍັງພີ່ນ້ອງ. ຈະຖືກຄິດບັນຊີເບິດພີ່ນ້ອງ ເຊື່ອໂລດ. ໃນສະໄໝກ່ອນມັນເອົາໄປສຳມະນາ ຄັ້ງນີ້ບໍ່ຕ້ອງສຳມະນາດອກພີ່ນ້ອງ ບໍ່ຕ້ອງສຳມະນາ. ບ້ານເມືອງປ່ຽນແປງ ພວກເຈົ້າບໍ່ຕ້ອງສຳມະນາພວກນີ້ເດີ. ມັນປຸ້ນຊາດປຸ້ນເຂົ້າມາແລ້ວແຫຼະ. ດັ່ງນັ້ນພີ່ນ້ອງ ລູກຫຼານຟັງໄວ້ແລ້ວ ຕຽມການໄວ້ເທົ່ານັ້ນ ຕຽມການໄວ້. ຖ້າມັນເກີດຫຍັງຂຶ້ນມາ ເຮົາຈະໄດ້ທັນ ເຮົາຈະໄດ້ມີເວລາ. ຢ່າເມົາແຕ່ຫຼິ້ນ ຢ່າເມົາແຕ່ກິນ ຢ່າເມົາແຕ່ຟຸມເຟືອຍ. ມີເງິນກໍເອົາເງິນບາດໄວ້ ເອົາເງິນອາເມລິກາໄວ້ ເອົາຄຳໄວ້ ຊື້ເຂົ້າຊື້ນ້ຳໄວ້ ຮຽມຫໍໄວ້. ມັນປ່ຽນບໍ່ທັນດອກ ຄິດວ່າປ່ຽນບໍ່ທັນ ເພາະວ່າຄວາມທ້າທາຍມັນ ຄວາມອວດອ້າງມັນນະ ຄວາມທ້າທາຍ ຄວາມອວດອ້າງນັ້ນແຫຼະ ມັນຈະທຳລາຍມັນເອງ. ມັນບໍ່ເຫັນຫົວເຮົານະ ເຮົາເວົ້າມາເທົ່າໃດມັນກໍບໍ່ຟັງ ມັນຫົວຂວັນ ມັນເຍາະເຍີ້ຍ. ຄຳເຍາະເຍີ້ຍນັ້ນແຫຼະ ມັນຈະທຳລາຍມັນເອງ. ຄຳປະໝາດນັ້ນແຫຼະ ມັນຈະທຳລາຍມັນເອງນະພີ່ນ້ອງ. ສົງຄາມມັນມາເອງເດີ ບໍ່ແມ່ນພວກເຮົາໄດ້ເອົາມາເດ້. ສົງຄາມໂລກມັນມາເອງ ຄວາມຂັດແຍ່ງໂລກມາເອງ. ແຕ່ເຮົາຈະຢູ່ໄດ້ດ້ວຍຫຍັງ? ດ້ວຍສິນ ດ້ວຍທຳ ດ້ວຍຄວາມຊື່ສັດ. ພໍ່ເຮັດດີ ພໍ່ເຮັດບໍ່ດີກໍບໍ່ເປັນຫຍັງ ຖ້າລູກເຮັດດີ. ຖ້າພໍ່ເຮັດບໍ່ດີ ລູກຍັງນຳຕໍ່ເຮັດບໍ່ດີນັ້ນ ອັນນັ້ນແຫຼະ. ສະບາຍດີທ່ານທອງສະຫວັນ. ຖ້າລູກເຮັດບໍ່ດີຕາມພໍ່ນັ້ນນະ ອັນນັ້ນຈະຫາຍະນະເດີ ມັນຈະຫາຍະນະ. ເພາະວ່າຄົນເຂົາມີຫົວໃຈເດ້ ຊາວບ້ານເຂົາມີຫົວໃຈເດ້. ນີ້ ດັ່ງນັ້ນພີ່ນ້ອງ ຊັບສົມບັດທີ່ພວກມັນກອບໂກຍໄປ ທີ່ມັນເອົາໄປນັ້ນ ປະຊາຊົນຈະຍຶດຄືນ ເອົາໄປຊື້ລົດໄຖ ເອົາໄປຊື້ໂຮງພະຍາບານ ເອົາໄປຊື້ຢູກຢາມາໃຫ້ປະຊາຊົນດີກວ່ານະ. ອັນທີ່ມັນຍຶດໄປນະ ອັນພວກສຳປະທານຫັ້ນນະ ພວກສຳປະທານມັນເອົາເຮັດຫຍັງ? ເອົາພວກສຳປະທານນີ້ນະ ພວກມັນສຳປະທານ ເຮົາຊິເອົາໄປເຮັດຫຍັງ ກໍໃຫ້ຄິດເອົາ. ມັນເອົາເງິນໄປນຳບໍ່ໄດ້ດອກ ບັກທອງລຸນນະທອນ. ດຽວມັນກໍຕາຍປະແລ້ວ ດຽວເມຍມັນກໍເປັນແມ່ໝ້າຍແລ້ວ ແມ່ຮ້າງແລ້ວ. ລູກໃພ້ມັນກໍຊິເປັນຜູ້ອື່ນແລ້ວ. ດັ່ງນັ້ນ ຍີ່ປຸ່ນມາແນ່ນອນ ມາແນ່ນອນ ມາປະເທດລາວນັ້ນ ບໍ່ຕ້ອງຫ່ວງ ມາແນ່ນອນເນາະ. ໃນເອເຊຍນັ້ນ ຕົວແທນອາເມລິກາຄືຍີ່ປຸ່ນນັ້ນແຫຼະ ບໍ່ຕ້ອງເວົ້າຫຼາຍເລື່ອງ ບອກໃຫ້ແຈ້ງໂລດ ແຈ້ງປານຕາເວັນອີກ. ດັ່ງນັ້ນ ເຈົ້າຂັດຂວາງບໍ່ໄດ້ດອກ ໂລກເຂົາຈະມາຄວບຄຸມເບິດແຫຼະ. ຍີ່ປຸ່ນເຂົ້າມາປັບ ອາເມລິກາກໍຢູ່ໃນອ້ອມນັ້ນແຫຼະ. ຄັນຍີ່ປຸ່ນເຫັນໜ້າຍີ່ປຸ່ນຄືເຫັນໜ້າອາເມລິການັ້ນແຫຼະ ເຈົ້າບໍ່ຕ້ອງຢ້ານ. ທັງໝົດເຈົ້າຕີງບໍ່ໄດ້ດອກ. ທ້າວສອນໄຊ ທ້າວທອງລຸນ ເຈົ້າໄປບໍ່ໄດ້ດອກ. ເວນກຳທີ່ເຈົ້າກະທຳມານັ້ນ ມັນຫຼາຍແລ້ວ. ຂ້າພະເຈົ້າຈະບໍ່ພັນລະນາຫຼາຍເນາະ. ມີຕັ້ງແຕ່ບອກເມສເສດນີ້ໃຫ້ລູກຫຼານໃນປະເທດພຸ້ນ ໃຫ້ຕຽມການໄວ້ພຸ້ນ. ເລື່ອງເຂົາຈະລົງມືແບບໃດ ມັນເລື່ອງໜຶ່ງອີກຕ່າງຫາກ. ງາມກໍບໍ່ເອົາທອນ ເມຍບັກທອງລຸນນະ ງາມກໍບໍ່ເອົາ. ລຸງຊິໃຫ້ມັນໄປບວດຊີ ແຖຫົວມັນໄປບວດຊີ ເຢັດຕູດມັນ. ມັນຊິເກັ່ງປານໃດ? ດັ່ງນັ້ນ ຄຶດເອົາເດີ ພີ່ນ້ອງເດີ ແລະ ຟັງໄວ້ແລ້ວພາກັນຄິດ ພາກັນພິຈາລະນາ ພາກັນຕຽມການໄວ້ ບໍ່ໄດ້ຫຼ້າໄດ້ສວຍດອກ. ສະພາບການໂລກມັນເປັນໄປເອງ. ນ້ຳບົກມົດກິນປາ, ນ້ຳມາກມາປາກິນມົດ, ໃຫ້ຈົດຈຳເອົາໄວ້. ຄຳບູຮານໄດ້ບອກໄວ້ແລ້ວ, ທຳດີກໍໄດ້ດີ, ທຳດີກໍຢູ່ລອດ. ຖ້າການກະທຳຊົ່ວແລ້ວ, ເວນກຳກໍຕາມສະໜອງນັ້ນແຫຼະ. ແມ່ນ, ອັນນີ້ບຸນຖືກເດີ, ເວົ້າຖືກເດີ. ຍີ່ປຸ່ນເຂົ້າມາແລ້ວ, ເຂົ້າມາແນ່ນອນເດີ. ຂຽນເປັນຕົວລາວເດີ, ເຟສບຸກລຸງນັ້ນ. ຕຽມການໄວ້ລູກຫຼານໃນປະເທດນະ. ບໍ່ຕ້ອງເວົ້າຫຍັງ, ບໍ່ຕ້ອງເຮັດຫຍັງ. ເອົາລະ, ມື້ນີ້ຈະພໍເທົ່ານີ້ເນາະ. ຂຽນເປັນພາສາລາວເດີ. ສຸນທະລາ ມັນຕຣີວົງນັ້ນແຫຼະ, ເຟສບຸກລຸງເນາະ. ໂຊກດີເບິດທຸກຄົນ. ລາຕີສະຫວັດ, ກູດໄນ ບາຍບາຍ. ລຸງມີວຽກໄປລະ.